ວັນທີ 12 ກຸມພາ 2026 ຢູ່ທີ່ຫ້ອງປະຊຸມຄະນະໂຄສະນາໂພມແຂວງ ໄດ້ຈັດກອງປະຊຸມເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດ ຄັ້ງທີ 9 ແລະ ປະກາດຄະນະຂອງສາມອົງການຈັດຕັ້ງມະຫາຊົນ ເປັນກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ວັນໄຊ ເຍຍຈັນທະສອນ ຫົວໜ້າຄະນະໂຄສະນາໂພມແຂວງ, ມີພະນັກງານພາຍໃນຄະນະໂຄສະນາໂພມແຂວງເຂົ້າຮ່ວມ. ກອງປະຊຸມໄດ້ເນັ້ນໜັກການເຜີຍແຜ່ ແລະ ຂະຫຍາຍຜົນມະຕິຂອງກອງປະຊຸມໃຫຍ່ຜູ້ແທນກຳມະບານລາວທົ່ວປະເທດ ຄັ້ງທີ 9 ໃຫ້ເຂົ້າເຖິງບັນດາສະມາຊິກກຳມະບານທຸກຂັ້ນ ເພື່ອນຳໄປຜັນຂະຫຍາຍປະຕິບັດໃຫ້ເກີດຜົນເປັນຈິງ, ສອດຄ່ອງກັບແນວທາງ ແລະ ນະໂຍບາຍຂອງພັກລັດໃນໄລຍະໃໝ່. ພ້ອມກັນນີ້ຍັງໄດ້ຊີ້ແຈງທິດທາງໜ້າທີ່ ແລະ ແຜນການສຳຄັນໃນການຍົກລະດັບບົດບາດຂອງອົງການກຳມະບານ ໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງພະນັກງານລູກຈ້າງ ແລະ ຜ່ານແຈ້ງການຂອງສະຫະພັນກຳມະບານແຂວງເລກທີ 56/ສກຄ ລົງວັນທີ 7 ພະຈິກ 2025 ວ່າດ້ວຍການໃຫ້ສະມາຊິກກຳມະບານທີ່ເປັນພະນັກງານລັດຖະກອນເຂົ້າເປັນສະມາຊິກກອງທຶນທະນຸເຄາະຂອງສະຫະພັນກຳມະບານແຂວງບໍລິຄຳໄຊ ຜ່ານການແຈ້ງການຂອງສະຫະພັນກຳມະບານແຂວງເລກທີ 09/ສກຄ ລົງວັນທີ 28 ມັງກອນ 2026 ວ່າດ້ວຍການປະກອບສ່ວນຊື່ເຊື້ອກຳມະບານລາວຄົບຮອບ 70 ປີ ຜ່ານຂໍ້ຕົກລົງຂອງປະທານສະຫະພັນກຳມະບານແຂວງ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະປະທານກຳມະບານຮາກຖານ, ຄະນະໂຄສະນາໂພມແຂວງ, ຄະນະຮາກຖານຊາວໜຸ່ມ, ຄະນະສະຫະພັນແມ່ຍິງຮາກຖານ, ຄະນະໂຄສະນາໂພມແຂວງ ມີດັ່ງນີ້: ສະຫາຍ ສີຫອມ ສອນມະນີ ເປັນປະທານຮາກຖານກຳມະບານ, ສະຫາຍ ນາງ ພຸດທະສິນ ເວທະນາ ເປັນຮອງປະທານຮາກຖານ, ສະຫາຍ ຄຳເພັດ ທຳມະວົງ ເປັນຜູ້ກວດກາ, ສະຫາຍ ແສງອະລຸນ ຈິດຕະວົງ ເປັນຄະນະ ແລະ ສະຫາຍ ນາງ ແສງດາວ ສຸວັນນະລາ ເປັນຄະນະ. ແຕ່ງຕັ້ງ ສະຫາຍ ສຸກທະວີ ຈັນທະມີໄຊ ເປັນເລຂາໜ່ວຍຮາກຖານຊາວໜຸ່ມ, ສະຫາຍ ນາງ ຕຸ້ມຄຳ ມີໄຊ ເປັນຮອງເລຂາໜ່ວຍຮາກຖານ ທັງເປັນຜູ້ກວດກາ ແລະ ສະຫາຍ ນາງ ທັດສະນີ ດວງປັນຍາ ເປັນຄະນະໜ່ວຍຮາກຖານ. ແຕ່ງຕັ້ງ ສະຫາຍ ນາງ ມະໄລທອງ ພິມມະສອນ ເປັນປະທານຮາກຖານແມ່ຍິງ, ສະຫາຍ ນາງ ວຽງແກ້ວ ຄຳໄຊປັນຍາ ເປັນຮອງປະທານຮາກຖານ ແລະ ສະຫາຍ ນາງ ອຸລະພົງ ພັນດານຸວົງ ເປັນຄະນະ ແລະ ເປັນຜູ້ກວດກາ.